ບາຍດີ ນີ້ຫາວຊາວໂລກເນາະ. ຄືມື້ນີ້ບ່າວຫີນກໍພາມາເລາະສວນເນາະ ກັບບັນຍາກາດສວນເນາະ. ແລ້ວຈຸດປະສົງຂອງບ່າວຫີນມາໃນມື້ນີ້ກໍຄືມາເອົາຫຍັງ ຮັງມົດສົ້ມເນາະ ຫຼືວ່າຮັງມົດແດງ. ຄືບ່າວຫີນມາເຫັນແລ້ວເນາະ ສອງສາມມື້ກ່ອນ ແຕ່ວ່າມັນໃຫຍ່ເນາະ ຮັງມັນໃຫຍ່ ແລ້ວກໍຍັງບໍ່ທັນໄດ້ເອົາເນາະ. ແລ້ວບັດນີ້ບ່າວຫີນກໍຕັ້ງໃຈມາເອົາເນາະ ວ່າມັນຈະມີໄຂ່ ຫຼືວ່າມີໂຕຫຍັງ ໂຕນາງມັນວ່າ ເພາະວ່າມັນອອກຈາກອັນໄຂ່ແລ້ວມັນຈະມີປີກຫັ້ນນະ ແລ້ວມີຂຽວໆຫັ້ນເດ. ດຽວຈະລອງເບິ່ງເນາະວ່າມັນຈະມີຫຼືບໍ່ເນາະ ເພາະວ່າຊ່ວງນີ້ນີ້ໜ້າຈະເປັນໂຕແລ້ວແຫຼະເນາະ. ເພາະວ່າເຫັນຫຼາຍຄົນຫຼາຍຊ່ອງເນາະ ເພິ່ນເຮັດຄືວ່າເຫັນມີໂຕໃຫຍ່ລະຊີ້ນະ. ດຽວຖ້າເບິ່ງເນາະ ຮັງມົດສົ້ມເນາະ. ໂອ້ ຄວາມໃຫຍ່ນະ ສຸດຍອດເລີຍ ຄວາມໃຫຍ່ນະ. ນີ້ເຫັນບໍ່ ນີ້ ມັນຢູ່ບໍ່ສູງເນາະ. ບ່າວຫີນກໍຈະຕັດຕົ້ນອັນນີ້ເນາະ ແລ້ວກໍຈະເອົາມາຖອກໃສ່ຖົງເນາະ. ບັດນີ້ບ່າວຫີນກໍຈະມາຕັດເລີຍເນາະ ນີ້ ເພາະວ່າດົນຫຼາຍບໍ່ໄດ້ເນາະ ແດດອອກແລ້ວເຮົາຈະຮີບມາໃສ່ເນາະ ເພາະວ່າດຽວບໍ່ມີແດດແລ້ວ ແມ່ມັນຈະບໍ່ອອກເນາະ ມັນບໍ່ໜີຫັ້ນນະເນາະ. ເຮົາຕ້ອງຕັດແລ້ວກະຕາກແດດໄວ້ ເພື່ອໃຫ້ໂຕແມ່ມົດນັ້ນນະ ມັນອອກໄປ ໜີໄປເນາະ. ດຽວເວົ້າຫຼາຍ ດຽວຈະເອົາບໍ່ໄດ້. ກໍມີຮັງໜຶ່ງ ຫົວມີໄຂ່ຫຼືບໍ່? ອັນນີ້ບໍ່ມີເນາະ ບໍ່ມີໂຕ. ຖືກມັນກັດແດງໝົດເລີຍນີ້ ເສື້ອນອກຈະໄດ້ປົດອອກ ແກະອອກ ເບິ່ງຄວາມຫຼາຍ ຕັດລົງມາເນາະ ແຕ່ວ່າມັນແຕກອະຍະເນາະ ແຕກໝຸ່ນໝົດ ແລ້ວກະນີ້ໄດ້ໜ້ອຍໜຶ່ງເນາະ ຢູ່ໃນນີ້ ຍາກເນາະ ໄດ້ເທົ່າໃດເອົາເທົ່ານັ້ນເນາະ. ໂອ້ ມົດກັດ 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 ມົດກັດ. ນີ້ ມົດນີ້ ຫຼັງຈາກເຮົາເອົາແລ້ວເນາະ ມັນກໍຈະຕາຍເນາະ ຕົວມົດນີ້ນະ ເພາະວ່າມັນປ່ອຍພິດອອກມາເນາະ ຫຼືວ່າປ່ອຍນ້ຳຢາມັນອອກມາ ແລ້ວມັນກະຕາຍໄປກັບອັນນ້ຳຢາຫັ້ນເລີຍເນາະ. ເພາະວ່າມັນຢູ່ໄດ້ກໍຍ້ອນນ້ຳຢາຂອງມັນຫັ້ນເນາະ. ຖ້າວ່າຕອນໃດທີ່ມັນກັດອີ່ຫຍັງອັນໜຶ່ງເນາະ ຫຼືວ່າກັດສັດຮ້າຍກໍຢ່າເນາະ ທີ່ມັນກັດຫັ້ນນະເນາະ ກໍຄືຄົນເຮົານີ້ເນາະ ຖ້າວ່າຕົວມົດມັນກັດແລ້ວເນາະ ມັນປ່ອຍພິດ ຫຼືວ່າປ່ອຍນ້ຳຢາມັນອອກ ແລ້ວມັນກໍຈະຕາຍເນາະ. ກໍຄືກັນກັບຊ່ວງນີ້ນີ້ ເຫັນບໍ່ ຕົວໃດທີ່ມັນໄດ້ປ່ອຍພິດອອກມາເນາະ ປ່ອຍນ້ຳຢາອອກມາແລ້ວມັນກໍຈະຕາຍເນາະ. ກໍພໍໄດ້ຢູ່ ໄດ້ໜ້ອຍໜຶ່ງເນາະ. ໂອ້ ໄດ້ຫຼາຍຢູ່ເດ້ ໄດ້ຫຼາຍຢູ່ ບໍ່ແມ່ນໜ້ອຍໜຶ່ງເດ້ນີ້ ໄດ້ຫຼາຍ ຫຼາຍແລ້ວແຫຼະ. ນີ້ ໄຂ່ສົດນີ້ເຮົາສາມາດກິນໄດ້ເລີຍເດ້ນີ້ ລູກສົດນີ້ນະ ນີ້ນະ. ດຽວບ່າວຫີນຈະກິນໃຫ້ເບິ່ງເນາະ ບໍ່ເຄີຍກິນຈັກເທື່ອເດ້ເນາະ ເຫັນເຂົາເຈົ້າກິນຢູ່ ບ່າວຫີນກໍບໍ່ເຄີຍກິນຈັກເທື່ອ ດຽວບ່າວຫີນຈະລອງກິນຈັກບາດໜຶ່ງເນາະ ຄັ້ງແລກຂອງຊີວິດ. ມັນໆເນາະ ມັນໆ ຄືອີ່ຫຍັງວະ ເວົ້າບໍ່ຖືກເນາະ. ແຊບນະ. ຄິດວ່າມັນເປັນໂຕແມ່ແບບນີ້ໝົດລະ ແລ້ວກະເປັນໂຕມີປີກ ແລ້ວກະຂາວໆ ອີ່ຫຍັງເກາະ ຂຽວໆຫັ້ນນະເນາະ. ເຫັນເຂົາເຈົ້າເອົາແລ້ວເປັນໂຕຂຽວໆ ລະມີປີກລະຊີ້ນະ ແບບນັ້ນແຊບເດ້. ເອົາລະເນາະ ສຳລັບຄລິບນີ້ເນາະ ບ່າວຫີນກໍມາເອົາຮັງມົດສົ້ມເນາະ ຫຼືວ່າມາຊອຍເອົາຮັງມົດສົ້ມເນາະ ກະຈະມີປະມານນີ້ແຫຼະເນາະ. ແລະສຳລັບຄລິບນີ້ເນາະ ບ່າວຫີນກໍຈະຂໍລາຈົບພຽງເທົ່ານີ້ເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ.